ເຈົ້າ ສະບາຍດີ. ຖືວ່າມື້ນີ້ຂ້າພະເຈົ້າຈະມາສອນບັນດາທ່ານກ່ຽວກັບວິທີການຖັກຝອຍເນາະ. ຖືວ່າກ່ອນອື່ນໝົດ ເຮົາກໍຕ້ອງຕາກແຄມນີ້ໃຫ້ມັນແຫ້ງເສຍກ່ອນເຈົ້າ. ເຈົ້າ ແລະ ຫຼັງຈາກນັ້ນເຮົາກໍຊິເອົາແຄມທີ່ເຮົາຕາກໄວ້ແລ້ວຫັ້ນມາຕີເນາະ ເອົາດອກມັນອອກ. ເຈົ້າ ຖືວ່າພາຍຫຼັງທີ່ວ່າເຮົາຕີດອກມັນອອກໝົດສຳເລັດແລ້ວເນາະ ເຮົາຈະໄດ້ມາແກະ. ໃນການແກະນີ້ເຮົາຈະເນັ້ນທີ່ວ່າໃຫ້ປາຍນີ້ສະເໝີກັນ, ສ່ວນວ່າກົກນີ້ກະບໍ່ສະເໝີກັນກະບໍ່ເປັນຫຍັງເນາະ ເພາະວ່າເຮົາຈະໄດ້ຕັດອອກພາຍຫຼັງທີ່ວ່າເຮົາໄປຖັກຝອຍເນາະ. ເຈົ້າ ບາດນີ້ຫຼັງຈາກທີ່ວ່າເຮົາແກະໄດ້ກະວ່າປະມານພໍແລ້ວເນາະ ເຮົາກະມາມັດໃຫ້ເປັນລູກເປັນລູກເນາະ ໃຫ້ໄດ້ປະມານ 13 ລູກເຈົ້າ. ບາດນີ້ເຮົາກໍຈະມາຕັດສົ້ນຈຸດທີ່ວ່າມັນບໍ່ສະເໝີກັນນີ້ອອກເນາະ ຫຼັງຈາກທີ່ວ່າເຮົາມັດໄດ້ 13 ລູກແລ້ວ. ບາດນີ້ເຮົາກໍມາຄັດເລືອກກ້ານແຄມໂຕທີ່ວ່າສົມບູນເນາະ ມາເຮັດເປັນກ້ານຝອຍ. ສຳລັບສາຍຢາງນີ້ເຮົາຈະໃຊ້ປະມານ 3 ວາເນາະ. ເຈົ້າ ບາດນີ້ເຮົາຈະມາຮອດຂັ້ນຕອນກ່ຽວກັບການຖັກຝອຍເນາະ. ສຳລັບຈຸດນີ້ເຮົາຈະໄດ້ໃຊ້ປະມານຢູ່ຫ້າລູກເນາະ ເພາະວ່າເປັນຈຸດທີ່ວ່າເຮົາຈະໄດ້ໃຊ້ງານຫຼາຍໃນເວລາເຮົາປັດເຮືອນເນາະ. ບາດນີ້ເຮົາກໍຈະໃສ່ລູກອັນນີ້ປະມານທັງສອງຝ່າຍເນາະ ໃສ່ອອກໄປທັງສອງຝ່າຍ. ແລ້ວເຮົາກໍໃສ່ອອກໄປເລື້ອຍໆເນາະ ຈົນຄິດວ່າມັນເວີ ມັນງາມພໍດີເນາະ ຈັ່ງຄ່ອຍຢຸດ. ແລ້ວເຮົາກໍໃຊ້ເຂັມນີ້ມາຈິ້ມ ຈິ້ມ ຈິ້ມຕົວນີ້ ຈຸດທີ່ວ່າມັນ ໃຫ້ມັນສະເໝີກັນເນາະ ຈັດຂຶ້ນອີກ. ຫຼັງຈາກເຮົາຂັດໄດ້ແລ້ວ ເຮົາກໍເລີ່ມຖັກເນາະ. ສຳລັບກຳຂວາມືນີ້ ເຮົາຈະເອົາຢູ່ປະມານ 2 ເຊັນ ແລ້ວກໍກຳຊ້າຍມືນີ້ປະມານເຊັນໜຶ່ງເນາະ ການຖັກ. ບາດນີ້ເຮົາກໍຖັກໄປເລື້ອຍໆເນາະ ຈົນຄິດເຫັນວ່າມັນພຽງພໍແລ້ວ ຫຼືວ່າປະມານໃດປະມານໜຶ່ງເນາະ. ເມື່ອເຫັນວ່າເຮົາຖັກໄດ້ປະມານໃດໜຶ່ງ ຄືວ່າກະວ່າພໍດີແລ້ວເນາະ ເຮົາກໍມາປາດເອົາສ່ວນແຄມນີ້ອອກເນາະ. ບາດນີ້ຫຼັງຈາກທີ່ວ່າເຮົາປາດແລ້ວເນາະ ເຮົາກໍຖັກລົງໄປຈົນຮອດຈຸດນີ້ເນາະ. ຈາກທີ່ວ່າການທີ່ວ່າເຮົາໃຊ້ໄມ້ເຊີງໄຜ່ເລົາ ແລ້ວກໍຕໍ່ເຂົ້າໄປໃນກ້ານຝອຍນີ້ ກໍເພື່ອເຮັດໃຫ້ກ້ານຝອຍນີ້ມີຄວາມແຂງແຮງທົນທານຂຶ້ນຕື່ມອີກເນາະ. ຖືວ່າຫຼັງຈາກທີ່ວ່າເຮົາຖັກໄດ້ແລ້ວ ເຮົາກໍມາເລີ່ມມັດຄັນຝອຍເນາະ. ເຈົ້າ ຖືວ່າເປັນອັນວ່າສຳເລັດເສັດສິ້ນເນາະ ໃນການສອນຖັກຝອຍຂອງຂ້າພະເຈົ້າເນາະ. ຖືວ່າການສ້າງຄລິບໃນຄັ້ງນີ້ບໍ່ໄດ້ໝາຍຄວາມວ່າຂ້າພະເຈົ້ານີ້ຈະໂຄສະນາຂາຍເນາະ ເພາະວ່າຕາມປົກກະຕິແລ້ວກະທັກບໍ່ທັນຢູ່ແລ້ວ. ນີ້ເປັນການແຊປະສົບການເລັກໆນ້ອຍໆຕໍ່ກັບບັນດາທ່ານເນາະ ເພາະວ່າມີບາງຄົນເວົ້າມາວ່າ ສອນໃຫ້ແດ່ ສອນຖັກຝອຍໃຫ້ແດ່ ແຕ່ຂ້າພະເຈົ້າກໍບໍ່ມີເວລາຈະໄປສອນໃຫ້ຮອດເຮືອນຮອດຊານເນາະ ກໍເລີຍມາສ້າງຄລິບນີ້ຂຶ້ນມາ. ຖ້າທ່ານໃດສົນໃຈຢາກລອງຖັກລອງເຮັດເບິ່ງ ເຮັດໄດ້ໃຊ້ເອງເນາະ ກໍລອງໄປຝຶກແອບເຮັດເບິ່ງ ບໍ່ໄດ້ຍາກເນາະ. ສຳລັບມື້ນີ້ຂ້າພະເຈົ້າຈະໄດ້ນຳສະເໜີສ່ຳນີ້ກ່ອນເນາະ ມີແຕ່ຝາກຕິດຕາມໃນຄລິບຕໍ່ໄປ ຂ້າພະເຈົ້າຈະນຳສະເໜີຫຍັງເນາະ. ເຈົ້າ ຂໍຂອບໃຈ.